Xin chào, lại là Xin nói đây. Ai, lại là Xin nói đây. ສະບາຍດີທຸກຄົນເນາະ, ຄລິບນີ້ກໍຈະມາຕອບຄຳຖາມ ຄຳຖາມໜຶ່ງທີ່ເມັ້ນມາຖາມເນາະວ່າ ປະໂຫຍກນີ້ນະ Ý của bạn là gì ມີຄວາມໝາຍວ່າແນວໃດ? Ý của bạn là gì ມີຄວາມໝາຍວ່າ ເຈົ້າໝາຍຄວາມວ່າແນວໃດ? ນັ້ນເອງເນາະທຸກຄົນ. ຖ້າເຮົາຢາກປ່ຽນເປັນແບບຄຳແທນນາມອື່ນ, ຕົວຢ່າງວ່າ Ý của anh là gì? ຫຼືບາງຄົນອາດຈະໄດ້ຍິນປະໂຫຍກຄຳຖາມນີ້ເນາະ Ý của anh là sao? ອາດຈະໝາຍຄວາມວ່າແບບໃດ ຈັ່ງໃດ ໝາຍຄວາມວ່າອີ່ຫຍັງ ປະມານນັ້ນເນາະທຸກຄົນ. ເຊິ່ງວ່າປະໂຫຍກຄຳຖາມນີ້ນະ ເຮົາຈະຕອບແບບຄວາມໝາຍທີ່ເຮົາຢາກສື່ອອກໄປ. ເຮົາອາດຈະເວົ້າແບບບໍ່ຊັດເຈນ ຫຼືວ່າຊັດເຈນແລ້ວ ແຕ່ວ່າຄົນທີ່ຖາມຢາກຟັງວ່າເຮົາໝາຍຄວາມວ່າແນວນັ້ນແທ້ບໍ່ເນາະ. Ý của tôi là ສົມມຸດເນາະ ເຮົາຈະວ່າ Ý của tôi là anh nên làm cách này sẽ dễ hơn. ຕົວຢ່າງປະໂຫຍກນີ້ ປະໂຫຍກນີ້ເນາະ ຄຳຕອບເນາະ ຕົວຢ່າງ Ý của tôi là anh nên làm cách này sẽ dễ hơn ກໍໄດ້ເນາະ. ຫຼືວ່າປະໂຫຍກອື່ນບໍ່ ແບບ Em không có ý làm vậy ຫຼືວ່າ Em không có ý nói vậy. ຂ້ອຍບໍ່ໄດ້ເຈດຕະນາເຮັດແນວນັ້ນ ຂ້ອຍບໍ່ໄດ້ເຈດຕະນາເວົ້າແນວນັ້ນເນາະ. Nói ໝາຍເຖິງເວົ້າ ເວົ້າຈາ làm ໝາຍເຖິງເຮັດ ຫຼືວ່າກະທຳ ຫຼືວ່າອາດຈະເປັນໃນກໍລະນີທີ່ວ່າເວົ້າຜິດ ເຮັດຜິດ ແຕ່ວ່າຢາກແກ້ໂຕ ອາດຈະວ່າ Xin lỗi, anh hiểu nhầm. ຕົວຢ່າງວ່າເນາະ anh hiểu nhầm ຂໍໂທດ ແບບອ້າຍເຮັດເຂົ້າໃຈຜິດ hiểu nhầm ແມ່ນເຂົ້າໃຈຜິດ ປະມານນັ້ນເນາະ. ຫຼືວ່າ không có gì ອີ່ຫຍັງກໍໄດ້ເນາະ ບໍ່ມີອີ່ສັງ chuyện nhỏ thôi, bỏ qua đi ຫຼືວ່າ kệ đi ເນາະ. Chuyện nhỏ thôi ມີຄວາມໝາຍວ່າເລື່ອງເລັກນ້ອຍ bỏ qua đi ກໍແບບຢ່າໄປສົນເທາະ ແບບປະມັນຜ່ານໆໄປເນາະ ປະມານນັ້ນເນາະ. ແລ້ວກະ kệ đi ກໍຈະໝາຍເຖິງ ກໍຢ່າມັນ ຢ່າມັນເທາະ ຈັ່ງຊີ້ເນາະ ປະມານນັ້ນເນາະ. ເຊິ່ງມັນມີຫຼາຍໆກໍລະນີ ຄຳນີ້ນະ ມັນກະມີຄຳຕອບຫຼາຍສະຖານະການ ຫ້າມເວົ້າໄວ້ ບອກຕົວເອງ đừng nói quá nhanh, nghe không kịp, nghe không hiểu ý rõ rồi. ກໍປະມານນັ້ນເນາະທຸກຄົນ. ເຊິ່ງວ່າທຸກຄົນກໍລອງຍົກຄຳຕອບຂອງແຕ່ລະຄົນຂຶ້ນມາເນາະ ມັນກໍໄດ້ຫຼາຍໆສະຖານະການ. ກະຄອມເມັນມາເບິ່ງ ຕອບມາເບິ່ງເນາະວ່າທຸກຄົນມີຄວາມຄິດເຫັນແນວໃດ. Ý của bạn là gì? Gặp lại trong clip sau nha. ພົບກັນຄລິບໜ້າເດີ. Xin chào. ທຸກຄົນຈະລຳຄານບໍ່?